ເລື່ອງຜູ້ສືບທອດ. ພວກໂຈນອາກາດອາເມລິກາຍັງຄົງສືບຕໍ່ຍິງທຳລາຍພູກູດຢ່າງປ່າເຖື່ອນ, ບົມ ແລະ ລູກຈະຫຼວດຂອງພວກມັນຖອກເທລົງເໝືອນດັ່ງຫ່າຝົນ. ປາກົດວ່າເທິງຈອມພູດິນແດງແຫ່ງນີ້ ທຸກສິ່ງທຸກຢ່າງທີ່ມີຊີວິດຈົນເຖິງມົດຕົວໜຶ່ງກໍຄົງບໍ່ອາດສາມາດຢູ່ໄດ້. ແຕ່ບັນດານັກຮົບປະຕິວັດຂອງພວກເຮົາຍັງຄົງສືບຕໍ່ສູ້ຮົບຕ້ານພວກຈັກກະພັດອາເມລິກາ ແລະ ກໍຕ່າງໂຈມຕີພວກທະຫານຮຸ່ນຢ່າງພິລະອາດຫານ. ພາຍຫຼັງບັ້ນຮົບດຸເດືອດ, ເຂົາເຈົ້າພັດພາກັນອ້ອມເປັນວົງ ພັນຢາສູບເລົ່າເລື່ອງຫຍອກໃຍກັນ. ສຽງກອງລຳວົງທີ່ສົດຊື່ນເບີກບານໄດ້ດັງກ້ອງຂຶ້ນເທິງຈອມພູທົ່ວຂົງເຂດ ແລະ ທ້ອງຟ້າທີ່ສົດໃສ. ນັກຮົບສອງສາມຄົນໜ້າໝອງໜ້າໝຸ່ນເຕັມໄປດ້ວຍນ້ຳເຫື່ອ ແລະ ດິນແດງ, ພາຍປືນອາກາຟ້ອນກ້ຽວອ້ອມໃສ່ກັນດ້ວຍຄວາມເບີກບານໃຈ. ປາກົດວ່າບັ້ນຮົບທີ່ດຸເດືອດກ່ອນນີ້ 4-5 ນາທີໄດ້ກາຍໄປໃນອະດີດແຕ່ດົນແລ້ວ. ສະຫາຍບົວໄລ, ຫົວໜ້າກອງຮ້ອຍທີ່ຫາກໍຂຶ້ນມາບັນຊາຢູ່ເທິງພູກູດ ກ່ອນໜ້ານີ້ 2 ເດືອນ ໄດ້ກວາດສະໜາມຮົບກັບຄືນມາ, ກໍນັ່ງລົງພັນຢາສູບນຳອ້າຍນ້ອງນັກຮົບ. ບົວໄລທັງສູບຢາເຂົ້າເປັນບາດຍາວໆ, ທັງສົ່ງສາຍຕາສັງເກດເບິ່ງນັກຮົບແຕ່ລະຄົນ. ອ້າຍນ້ອງນັກຮົບຢູ່ນີ້ພຽງແຕ່ໝູ່ດຽວໜຶ່ງໝູ່, ເບິ່ງແລ້ວທ່າທີຮູບຮ່າງແຕ່ລະຄົນແມ່ນແຕກຕ່າງກັນ, ແຕ່ເຂົາເຈົ້າລ້ວນແຕ່ແມ່ນນັກຮົບທີ່ໜຸ່ມນ້ອຍ, ມັກມ່ວນຊື່ນ, ມີອຸດົມຄະຕິສູງ, ອາດຫານໃນການສູ້ຮົບ, ຫຼຽວເບິ່ງຜູ້ໃດກໍເປັນຕາຮັກ ແລະ ດູດດື່ມໃຈ. ສາຍຕາຂອງສະຫາຍບົວໄລຄ່ອຍຫຼຽວມາຫານັກຮົບຜູ້ນ້ອຍກວ່າໝູ່ມີສອງຄົນທີ່ກຳລັງນັ່ງຕາກເສື້ອໃຫ້ກັນຢູ່ຂ້າງເບື້ອງຫຼັງຂອງສະຫາຍບົວໄລ. ເຂົາຫາກໍເພີ່ມຈຳນວນຢູ່ປ້ອມພູກູດຕອນແລງວານນີ້. ບົວໄລຍ່າງມານັ່ງລົງຂ້າງນັກຮົບໜຸ່ມນ້ອຍສອງຄົນ, ລາວຍິ້ມຫົວ ແລະ ຖາມ, ທິດທອງ, ນ້ອງລອງເວົ້າເບິ່ງ, ຢູ່ເທິງພີ້ກັບຢູ່ລຸ່ມຜູ້ໃດມ່ວນກວ່າກັນ? ທິດທອງປິ່ນມາວ່າຈະຕອບສະຫາຍບົວໄລ, ແຕ່ທັນໃດທິດທອງເລີຍຮ້ອງຂຶ້ນ, ອຸ້ຍ! ບາດໜຶ່ງ ອິດສະຫຼະນັ່ງຕາກເຄື່ອງໃຫ້ໝູ່ຈົ່ມພຶມພຳ, ແນ່ ບອກວ່ານັ່ງໃຫ້ມັນດີໆ. ເອົ້າ ຊິເວົ້າຫຍັງກໍເວົ້າ, ນີ້ຊິຫຼຽວໄປຫຼຽວມາເຮັດຫຍັງ? ນັ່ງຊຶງຈັກບາດຈັກຄາວໜຶ່ງບໍ່ໄດ້ບໍ? ຄືຈັ່ງວ່າ. ເອົ້າ ໄດ້ແລ້ວ ໄດ້ແລ້ວ, ເຮົາຂໍຮັບຜິດແລ້ວ. ຢ່າເຮັດໃຫ້ມັນຍືດເຍື້ອຍາວນານເຮັດທີ່ສັງ. ຟັງເຈົ້າເວົ້າ ມັນຄືແມ່ນແມ່ເຖົ້າ 60-70 ປີທີ່ມັກລຳໄລ. ທິດທອງທັງເວົ້າທັງຍິ້ມຫົວຕໍ່ໝູ່. ບົວໄລກອດເອົານັກຮົບໜຸ່ມນ້ອຍທັງສອງ, ເຊົາ ຢ່າຖຽງກັນ. ແຕ່ບົວໄລຍັງເວົ້າບໍ່ທັນສຸດຄວາມ, ອິດສະຫຼະເລີຍປັດແຂນບົວໄລອອກຈາກບ່າ ຄິດຈະຍ່າງໜີ. ເຫັນຄືແນວນັ້ນ ສະຫາຍບົວໄລເລີຍຈັບແຂນອິດສະຫຼະໄວ້. ນ້ອງອິດສະຫຼະ, ນ້ອງຊິໄປໃສ? ນັ່ງຢູ່ນີ້ລົມກັນມ່ວນຊື່ນຈັກເລັກຈັກໜ້ອຍ. ຂໍລາຍງານພໍ່ກອງ, ນ້ອງຂໍກັບຄືນປະຈຳຂຸມສູ້ຮົບ. ທິດທອງຫຼຽວເບິ່ງອິດສະຫຼະແລ້ວຍິ້ມຫົວ ທັງເວົ້າເຍີ້ຍອິດສະຫຼະ. ພໍ່ກອງຈົ່ງປະໃຫ້ມັນເມືອສາ, ນິໄສຄືເດັກນ້ອຍນີ້. ພໍ່ກອງລອງຄິດເບິ່ງແມ, ປີກາຍເພິ່ນຂໍສະໝັກເຂົ້າເປັນທະຫານປົດປ່ອຍ, ທາງກອງບັນຊາການບໍ່ໃຫ້ຮັບ ເພາະເພິ່ນຍັງນ້ອຍແດ່, ເພິ່ນໂລດຊູຊີຈົນບໍ່ໄດ້ໄປ. ບັດໄດ້ໄປແລ້ວ ເວລາຊິຈາກແມ່ພັດຊິໄຫ້ຊິຊິ. ຖ້າຢາກກິນນົມແມ່ ເປັນຫຍັງບໍ່ຢູ່ເຮືອນອີກຈັກ 2 ປີເດີ, ຟ້າວຂໍໄປເຮັດພິສັງ. ອິດສະຫຼະຂຶງຕາເບິ່ງທິດທອງ. ໂຢະ ໂຕວ່າປັດຈຸບັນບໍ່ໄປເປັນທະຫານຕີອາເມລິກາ, ຖ້າອີກຈັກປີ 2 ປີເດີ, ພວກອາເມລິກາຖືກຕີດັບແລ້ວ, ໂຕວ່າຊິໄປຕີໂຕໃດອີກ? ເວລານັ້ນກໍເອກະລາດແລ້ວບໍ? ເຮົາເຮັດແນວໃດຈຶ່ງຊິລ້າງແຄ້ນໃຫ້ພໍ່ເຮົາໄດ້? ສ່ວນເຮົາໄຫ້ນຳແມ່ຂອງເຮົານັ້ນແມ່ນເລື່ອງສ່ວນຕົວຂອງເຮົາ. ທຳມະດາແລ້ວຈາກພໍ່ຈາກແມ່ໃຜຊິບໍ່ຄິດຮອດຄິດເຖິງ? ຄັນເວົ້າມາແລ້ວເຮືອນເຮົານີ້ມັນຕ່າງເຮືອນໂຕ. ເຮືອນເຮົາຖ້າເຮົາໄປແລ້ວຍັງເຫຼືອແຕ່ແມ່ເຮົາຜູ້ດຽວເທົ່ານັ້ນ, ແມ່ນໃຜຊິໄປໄຮ່ໄປນານຳແມ່? ຄາບເຊົ້າຄາບແລງໃຜຊິນັ່ງກິນເຂົ້າຮ່ວມພາ? ແລະເວລາເພິ່ນເຈັບປ່ວຍໃນກາງຄ່ຳກາງຄືນ ແມ່ນໃຜຊິເບິ່ງແຍງເພິ່ນຫື? ແມ່ນຫຍັງກໍເປັນຍ້ອນຈັກກະພັດອາເມລິການັ້ນແລ້ວ. ຖ້າບໍ່ມີພວກຫ່ານີ້ ເຮົາກໍຢູ່ດົງບໍລິເວນທີ່ອຸດົມສົມບູນຂອງເຮົາພຸ້ນແລ້ວ, ຊິຂຶ້ນມາຢຽບດິນຊຽງຂວາງໜາວກະດ້າງຂອງໂຕເຮັດຫຍັງ? ໄດ້ຍິນອິດສະຫຼະເວົ້າວ່າດົງບໍລິເວນ, ສະຫາຍບົວໄລຟ້າວຖາມ, ນ້ອງຢູ່ດົງບໍລິເວນຫວາ? ເຈົ້າ, ແຕ່ກ່ອນຄອບຄົວນ້ອງຢູ່ດົງບໍລິເວນ. ໂທ້ ໄທບ້ານໄທເມືອງດຽວກັນເດ້. ເອົ້າ ນັ່ງລົງນີ້ລົມກັນສາກ່ອນ. ຟ້າວໄປໃສ, ຄອບຄົວພໍ່ກອງກໍຢູ່ດົງບໍລິເວນຄືກັນ. ແຕ່ເປັນຫຍັງນ້ອງຈຶ່ງຂຶ້ນມາພີ້ ມານຳຄອບຄົວຫຼືແນວໃດ? ເບິ່ງຊົງຄືຊິມາແຕ່ດົນນໍ. ຟັງສຽງປາກພໍ່ກອງ ນ້ອງຄິດວ່າແມ່ນຄົນ ຖ້າເວົ້າມາເລື່ອງມັນຍາວ, ນ້ອງກໍຈື່ບໍ່ຄັກແດ່ ເພາະເວລານັ້ນເນາະ ນ້ອງຍັງນ້ອຍ. ນ້ອງໄດ້ຍິນແຕ່ແມ່ເລົ່າສູ່ຟັງວ່າ ແຕ່ກ່ອນຄອບຄົວນ້ອງຢູ່ດົງບໍລິເວນພຸ້ນ, ເວລາອາຍຸປະມານ 3-4 ປີ, ພໍ່ນ້ອງໄປເປັນທະຫານອິດສະຫຼະ, ຢູ່ເຮືອນເຫຼືອແຕ່ແມ່ ແລະ ນ້ອງເທົ່ານັ້ນ. ນັບແຕ່ມື້ຈາກໄປຈົນເຖິງ 1957 ຫາ 1958 ເວລາເຂົ້າໂຮມລາວ ມີພະນັກງານຈຳນວນໜຶ່ງກັບຄືນເມືອບ້ານ, ແມ່ຈຶ່ງຮູ້ຂ່າວວ່າພໍ່ຂອງນ້ອງຢູ່ກອງພັນທີ 2 ຂອງຝ່າຍປະເທດລາວ ແລະ ໄດ້ມາປະຈຳຢູ່ທົ່ງໄຫຫີນ. ແຕ່ກ່ອນພວກສັດຕູກໍບໍ່ຮູ້ວ່າພໍ່ຂອງນ້ອງໄປເປັນທະຫານອິດສະຫຼະ, ສະນັ້ນນ້ອງຈຶ່ງມານາບຂູ່ແມ່ນ້ອງຢູ່ເລື້ອຍໆ, ຈຸດນັບແມ່ນເວລາເຂົ້າລວມລາວ. ພວກມັນຮູ້ວ່າພໍ່ຂອງນ້ອງຢູ່ກອງພັນທີ 2, ສະນັ້ນພວກມັນຈຶ່ງມານາບຂູ່ຢູ່ທຸກເວລາ. ບັກເສັບໂປດ, ມັນມານາບຂູ່ໃຫ້ແມ່ນ້ອງຂຶ້ນເມືອຢູ່ເທິງຄ້າຍໄປເປັນເມຍນ້ອຍຂອງມັນ, ບໍ່ສາມາດຢູ່ໃນບ້ານໄດ້ອີກ. ແມ່ນ້ອງຈຳຕ້ອງຂາຍງົວເຮືອນຊານໄຮ່ສວນ ແລ້ວພານ້ອງຂຶ້ນມາທົ່ງໄຫຫີນເພື່ອຊອກຫາພໍ່. ເສັ້ນທາງແຕ່ດົງບໍລິເວນຂຶ້ນເທິງທົ່ງໄຫຫີນໄກຄືແນວໃດ, ພໍ່ກອງຄົງຈະຮັບຮູ້. ແມ່ນ້ອງພັດເປັນຄົນບ້ານນອກ, ບໍ່ເຄີຍເດີນທາງໄກ. ເວລານັ້ນນ້ອງຍັງນ້ອຍແດ່. ສະນັ້ນການເດີນທາງຫຍຸ້ງຍາກທີ່ສຸດ, ໄປຮອດໃສບໍ່ມີຜູ້ລຶ້ງເຄີຍ, ບໍ່ມີຍາດຕິພີ່ນ້ອງເພື່ອເພິ່ງພາອາໄສ. ບົວໄລຕັ້ງໃຈຟັງອິດສະຫຼະເລົ່າເລື່ອງຄອບຄົວລາວທັງຄົ້ນຄິດ. ຄອບຄົວຂອງສະຫາຍກໍຢູ່ດົງບໍລິເວນ. ເວລາຈະຈາກຄອບຄົວເຂົ້າໄປເປັນທະຫານ, ລູກຊາຍຂອງລາວອາຍຸຫາກໍໄດ້ 2-3 ປີ. ນັບມື້ນັບດົນນານລາວສູ້ຮົບແຕ່ເຂດໃຕ້ ແລ້ວຂຶ້ນມາທາງເຂດກາງ ແລະ ຂຶ້ນມາເຕົ້າໂຮມຢູ່ສອງແຂວງຊຳເໜືອ ແລະ ຜົ້ງສາລີ. ເວລາເຂົ້າລວມລາວແລ້ວ, ບົວໄລຢູ່ກອງພັນທີ 2 ເຂົ້າປະຈຳຢູ່ທົ່ງໄຫຫີນ ໃນຊີວິດທີ່ລຳບາກຂັດຍາກແຄ້ນ ໃນການຕໍ່ສູ້ລະຫວ່າງຄວາມເປັນຄວາມຕາຍ. ຮູບພາບຂອງເມຍ ແລະ ລູກສາວທີ່ແສນຮັກເວລາໃດກໍປາກົດອອກຢູ່ຕໍ່ໜ້າລາວ. ບາງເທື່ອພາຍຫຼັງສູ້ຮົບດຸເດືອດບັ້ນໜຶ່ງແລ້ວ ໄດ້ກັບຄືນເມືອເພື່ອປັບປຸງກຳລັງຢູ່ແນວຫຼັງ, ບົວໄລມັກນັ່ງຄຶດຫາລູກ ແລະ ເມຍ ຫຼື ກາຍບ້ານປະຊາຊົນ ບ້ານໃດບ້ານໜຶ່ງ ເຫັນເດັກນ້ອຍແລ່ນນຳ, ບົວໄລເລີຍລູບຄຳ ແລະ ອຸ້ມເອົາພວກເດັກນ້ອຍເໝືອນດັ່ງລູກຊາຍຂອງຕົນ. ແຕ່ກ່ອນບົວໄລກໍເຄີຍສົ່ງຂ່າວຄາວເມືອຫາຄອບຄົວຢູ່ເລື້ອຍໆ. ເວລາມາປະຈຳຢູ່ທົ່ງໄຫຫີນໝູ່ຂອງລາວ, ພະນັກງານເກົ່າກໍກັບຄືນເມືອຢູ່ທ້ອງຖິ່ນ ໄດ້ສົ່ງຂ່າວໃຫ້ລາວຮູ້ວ່າ ເມຍລາວຍັງບໍລິສຸດຕໍ່ລາວ ແລະ ລູກຊາຍຂອງລາວກໍໃຫຍ່ສູງແລ້ວ. ແຕ່ຫຼັງຈາກມີການຫັນທິດ, ສະຫາຍບົວໄລໄດ້ຂຶ້ນເມືອທາງນ້ຳບາກ ເພື່ອຈັດຕັ້ງກຳລັງໃໝ່ຂຶ້ນຕື່ມ. ອີກດ້ານໜຶ່ງ, ລາວມັກເຄື່ອນທັບຢູ່ເລື້ອຍໆ, ບໍ່ມີໂອກາດກັບຄືນເມືອຢູ່ແນວຫຼັງເພື່ອສືບຖາມຂ່າວຄອບຄົວ. ສຽງປາກຂອງອິດສະຫຼະກ້ອງມາໃສ່ຫູຂອງສະຫາຍບົວໄລຢ່າງສະໝ່ຳສະເໝີ. ເວລານັ້ນຂຶ້ນມາຮອດທົ່ງໄຫຫີນ ຈັ່ງແມ່ນມັນຊ່ວຍ. ສະພາບເວລານັ້ນເຄັ່ງຕຶງທີ່ສຸດ. ພໍ່ນ້ອງພ້ອມກັບກອງພັນທີ 2 ຖອນອອກຈາກທົ່ງໄຫຫີນກ່ອນສອງແມ່ລູກພວກນ້ອງມາເຖິງປະມານ 4-5 ມື້. ເວລານັ້ນສອງແມ່ລູກພວກນ້ອງບໍ່ຈັກຈະເຮັດແນວໃດ, ຈະກັບຄືນເມືອບ້ານກໍບໍ່ໄດ້ອີກ ເພາະເງິນໃຊ້ຈ່າຍມາຕາມທາງໝົດແລ້ວ. ສອງແມ່ລູກຈຶ່ງຈຳຕ້ອງທຳມາຫາກິນຢູ່ທົ່ງໄຫຫີນ. ຊັ້ນດຽວນີ້ແມ່ນ້ອງຢູ່ໃສ ແລະ ພໍ່ຂອງນ້ອງເດເປັນແນວໃດ? ແລ້ວເພິ່ນເອີ້ນຊື່ແນວໃດ? ລອງເວົ້າເບິ່ງ. ລາງເທື່ອພໍ່ກອງກໍຊິບໍ່ຮູ້ຈັກ ເພາະແຕ່ກ່ອນພໍ່ກອງກໍຢູ່ກອງພັນທີ 2 ຄືກັນ. ສະຫາຍບົວໄລຖາມດ້ວຍຄວາມເປັນຫ່ວງເປັນໃຍ ແລະ ສົງໄສ. ເວລາທຳອິດພວກນ້ອງມາຢູ່ແປະຕະຫຼາດໂພນສະຫວັນ. ຕໍ່ມາໄລຍະໜຶ່ງແມ່ນ້ອງແກ່ນເຄີຍກັບແມ່ປ້າຈຳນວນໜຶ່ງຢູ່ຕາແສງເຄິ່ງ. ພາຍຫຼັງເພິ່ນໄດ້ສືບຮູ້ຄອບຄົວຂອງພວກນ້ອງ, ພວກແມ່ປ້າໄດ້ມາຕ້ອນເອົາສອງແມ່ລູກນ້ອງໄປຢູ່ນຳເພິ່ນ ພ້ອມກັນປຸກເຮືອນໃຫ້ພວກນ້ອງຢູ່ ແລະ ແບ່ງປັນດິນນາໃຫ້ພວກນ້ອງທຳມາຫາກິນ. ປັດຈຸບັນເຮືອນພວກນ້ອງຢູ່ໃກ້ໆຕີນພູນີ້, ຍ່າງໄປປະມານ 7-8 ຫຼັກກໍຮອດແລ້ວ. ເວລານ້ອງຍັງເປັນຜູ້ຕິດຕໍ່ຂອງກອງພັນທີ 2 ນ້ອງເຄີຍໄດ້ຂໍເມືອຢາມແມ່ຢູ່ເລື້ອຍໆ. ສ່ວນພໍ່ນ້ອງ ເວົ້າມາຮອດນີ້ ປາກົດວ່າມີສິ່ງໃດສິ່ງໜຶ່ງຂຶ້ນມາຕັນເອົາຮູຄໍອິດສະຫຼະ. ສີໜ້າຂອງອິດສະຫຼະງ່ວງເຫງົາ ແລະ ໂສກເສົ້າ. ນ້ອງເວົ້າຢຸດຢູ່ຄາວໜຶ່ງແລ້ວເວົ້າຕໍ່. ສ່ວນພໍ່ຂອງນ້ອງໄດ້ເສຍໄປແລ້ວ. ຕາມພວກເຮົາໄດ້ໃຫ້ຮູ້ວ່າພໍ່ຂອງນ້ອງຂຶ້ນເມືອປົດປ່ອຍຫຼວງນ້ຳທາ ແຕ່ພໍດີເຈັບໜັກ ແລະ ອາດຈະເສຍຊີວິດແລ້ວ, ເພາະນັບແຕ່ນັ້ນມາພວກນ້ອງບໍ່ໄດ້ຮັບຂ່າວເພີ່ມເຕີມອີກ. ຫຶ ສະຫາຍບົວໄລຫາຍໃຈໃຫຍ່ບາດໜຶ່ງ. ເລື່ອງນີ້ມັນເປັນທຳມະດາພວກນ້ອງເອີຍ, ເຮັດການປະຕິວັດຕ້ອງມີການເສຍສະຫຼະ. ໃບໜ້າຂອງສະຫາຍບົວໄລປາກົດສີໂສກເສົ້າ ແລະ ລາວຄຶດເຖິງເພື່ອນສູ້ຮົບເກົ່າຢູ່ກອງພັນທີ 2 ນຳກັນໄດ້ເສຍຊີວິດ. ເຂົາທັງສອງພ້ອມກັນນັ່ງມິດງຽບ ແລະ ປາກົດວ່າສະໜາມຮົບໄດ້ປົກຄຸມໄປດ້ວຍຄວາມມິດງຽບ. ຄາວໜຶ່ງ ສະຫາຍບົວໄລຈຶ່ງຖາມຕໍ່, ພໍ່ນ້ອງເອີ້ນຊື່ວ່າ? ຄຳຖາມຂອງສະຫາຍບົວໄລຍັງບໍ່ທັນສຸດ, ທັນໃດເວລານັ້ນ ສຽງເອີ້ນສະຫາຍຢືນສັງເກດເຮືອບິນໄດ້ດັງກ້ອງຂຶ້ນ. ຂໍລາຍງານພໍ່ກອງ, ເຮືອບິນຂອງໂຈນອາກາດອາເມລິກາພັດມາປາກົດອີກແລ້ວ. ມີທັງໝົດສີ່ລຳ ບິນມາທິດໃຕ້, ທິດຕາເວັນຕົກສຽງໃຕ້. ສຽງລາຍງານຂອງສະຫາຍສັງເກດການກໍຫາກໍຍຸຕິລົງ. ເມັດດຳສີ່ເມັດຢູ່ທາງທິດຕາເວັນຕົກສຽງໃຕ້ໄດ້ປາກົດແຈ້ງອອກທັນໃດ ແລະ ເມື່ອໄດ້ຮັບຄຳສັ່ງໝົດທຸກຄົນຟ້າວແລ່ນປະຈຳຂຸມສູ້ຮົບ. ບັ້ນຮົບດຸເດືອດທັນໃດໄດ້ເລີ່ມຕົ້ນ. ພູກູດກ້ອນນີ້ 10 ນາທີຍັງເຈືອຈາງສຽງຮ້ອງ